ສະບາຍດີ, ຂ້າພະເຈົ້າຊື່ ທະວົງ ສົງ ສາຂາຄູສາດປີ 4. ມື້ນີ້ຈະມານຳສະເໜີວິທີການທົດລອງໃນກໍລະນີແວ່ນທັງສອງປະກອບເປັນມຸມ 30 ອົງສາເນາະ. ເຮົາມາຕິດຕາມວິທີການສ້າງແຕ້ມຮູບດ້ວຍການຄິດໄລ່ເບິ່ງນຳກັນ. ເມື່ອເຮົາມີມຸມອັນຟາເທົ່າກັບ 30 ອົງສາ ແລະຈະສ້າງແຕ້ມໄດ້ຈັກຮູບ? ເຮົາມາຄິດໄລ່, ເຮົາມີສູດ in ເທົ່າກັບ 360 ສ່ວນໃຫ້ອັນຟາລົບ 1. ເຮົາມີອັນຟາເທົ່າກັບ 30 ເທົ່າກັບ 360 ຫານໃຫ້ 30 ລົບໃຫ້ 1 ເທົ່າກັບ 11 ເນາະ. ສະແດງວ່າເມື່ອອັນຟາເທົ່າກັບ 30 ອົງສາ ຈະສ້າງແຕ້ມຮູບໄດ້ 11 ຮູບນຳກັນ. ນັ້ນເຮົາມາເບິ່ງວິທີການທົດລອງ. ເຊິ່ງອຸປະກອນການທົດລອງມີແວ່ນພຽງສອງແຜ່ນ ແລ້ວກໍໄມ້ບັນທັດແທກມຸມ, ໄມ້ບັນທັດສາກ ແລະອຸປະກອນນີ້ຖືວ່າເປັນວັດຖຸເນາະ, ຝານ້ຳດື່ມ ແລະດິນຈີ່ສອງກ້ອນນີ້ເນາະ. ເຮົາຈະມາເບິ່ງວິທີການທົດລອງນຳກັນເນາະ. ມາເບິ່ງການທົດລອງ, ເຂົາເຈົ້າເອົາແວ່ນແຜ່ນທີໜຶ່ງເປັນຫຼັກ ເຊິ່ງເປັນມຸມພຽງເນາະ, ແລ້ວແວ່ນທີສອງປະກອບກັບແວ່ນແຜ່ນທີໜຶ່ງເປັນມຸມ 30 ອົງສາເນາະ, ເຮົາຈະໄດ້ 11 ຮູບ. ແລະຕົວນີ້ຄືວັດຖຸເນາະ, ເອົາວັດຖຸມາວາງໄວ້ເຄິ່ງກາງຂອງແວ່ນແຜ່ນທີໜຶ່ງ ແລະແວ່ນແຜ່ນທີສອງ ປະກອບເປັນມຸມ 30 ອົງສາ ແລ້ວຈະໄດ້ຮູບຢູ່ 11 ຮູບນຳກັນ. ຫຼັງຈາກເຮົາເອົາແວ່ນທັງສອງປະກອບເປັນມຸມ 30 ແລ້ວເອົາວັດຖຸມາໄວ້ເຄິ່ງກາງຂອງແວ່ນທັງສອງ ແລ້ວຈະເກີດຢູ່ 11 ຮູບນຳກັນ. ເຮົາເບິ່ງວ່າມີ 11 ຮູບແທ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຮູບນຳກັນເນາະ. ຈາກຄລິບວິດີໂອນີ້ ຂ້າພະເຈົ້າຫວັງວ່າມີປະໂຫຍດບໍ່ຫຼາຍກໍໜ້ອຍ ສຳລັບຜູ້ທີ່ມີຄວາມສົນໃຈໃນການທົດລອງກ່ຽວກັບກົດເກນສະທ້ອນແສງ ໃນກໍລະນີແວ່ນພຽງທັງສອງປະກອບເປັນມຸມໃດໜຶ່ງວ່າຈະໄດ້ຈັກຮູບ. ຈາກນີ້ຄລິບວິດີໂອຂອງຂ້າພະເຈົ້າຂໍໝົດພຽງເທົ່ານີ້. ຂໍຂອບໃຈ. ເຫັນເຮົາອີກ.